ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການໂຮມຕອນດິນເນາະ. ກ່ອນເຮົາຈະໂຮມຕອນດິນໄດ້ເນາະ, ເຮົາຕ້ອງດິນທັງສອງຕອນຕ້ອງເປັນຊື່ດຽວ ຫຼືວ່າສາມຕອນຕ້ອງໃຫ້ເປັນຊື່ດຽວກ່ອນເນາະ. ເຮົາຕ້ອງໄດ້ມີການໂອນສິດກ່ອນເນາະ ໃຫ້ມັນເປັນຊື່ຜູ້ດຽວ. ຫຼັງຈາກນັ້ນເຮົາຈະຄ່ອຍມາໂຮມເນາະ. ກ່ອນອື່ນເຮົາຈະມາເລືອກຕອນດິນທີ່ເຮົາຈະໂຮມເນາະ. ຕົວຢ່າງດິນຢູ່ບ້ານແກ້ງໃຫຍ່ເນາະ. ຕອນດິນທີ່ຈະໂຮມນີ້ ນີ້ເນາະ ສອງຕອນນີ້ 16 17 ເນາະ. ຕອນດິນທີ 6 16 17 ເຮົາຈະມາໂຮມ. ຊື່ພຽງຜາໄທກັບຄຸນສະໄໝເນາະ. ຈາກນັ້ນດິນທັງສອງຕອນນີ້ ຕົວຢ່າງວ່າເຮົາຈະມາໂຮມໃຫ້ພຽງຜາໄທເນາະ, ເຮົາຕ້ອງ 17 ຕ້ອງມາໂອນໃຫ້ພຽງຜາໄທກ່ອນເນາະ. ຄືເຂົ້າໄປທີ່ໂຮມ ເຂົ້າໄປທີ່ລະບົບຂ່າວສານເນາະ. ດຽວເຮົາຈະມາໂອນກ່ອນເນາະ. ດັດແກ້ເນາະ ເພີ່ມຊຸດຄຳຮ້ອງ ເພີ່ມບຸກຄົນເນາະ ໃສ່ນາມ ພຽງ ພຽງຜາໄທ ຕົວຢ່າງເນາະ. ຈາກນັ້ນມາທີ່ຄຳຮ້ອງນີ້ເນາະ ຕອນດິນ 17 ຄົ້ນຫາເນາະ. ຖືວ່າດິນນາງຄຸນສະໄໝນີ້ໂອນໃຫ້ພຽງຜາໄທເນາະ. ກັບມາທີ່ການໂອນສິດໃຊ້ທີ່ດິນ ທີ່ເປັນສາຍຍາດ ຕະເຈົ້າ ສຳເລັດເນາະ ກະຈົບການດັດແກ້. ຈະເຂົ້າໄປທີ່ປຸ່ມໂຮມເນາະ ເຂົ້າມາທີ່ຂຶ້ນທະບຽນ ປ່ຽນແປງສິດ ແກ້ເນາະ. ຈາກນັ້ນກໍມາເພີ່ມເອົາຕອນດິນ ຄືນາງພຽງຜາໄທນະ ເປັນຊື່ຜູ້ໃໝ່ເນາະ, ສ່ວນຊື່ຜູ້ເກົ່ານີ້ກໍຈະຖືກປິດເນາະ. ກັບມານີ້ຄືນເນາະ ປ່ຽນແປງ ຈົດທະບຽນ ວ່າສຳເລັດເນາະ ແມ່ນ ແລ້ວ ສຳເລັດ ແມ່ນ ປິດແອັບ ຈົບການດັດແກ້ ກົດຄືນເນາະ ຍັງສີນີ້ຢູ່ ກໍດັດແກ້ ປິດແອັບເນາະ ຈົບການດັດແກ້ ຖືວ່າເປັນສີຂຽວແລ້ວເນາະ ຖືວ່າສຳເລັດ. ຖືວ່າດິນທັງສອງຕອນນີ້ເປັນດິນຂອງພຽງຜາໄທໝົດສອງແລ້ວເນາະ. ດຽວເຮົາຈະມາກວດເບິ່ງ 16 17 ພຽງຜາໄທເນາະ ນີ້ກໍພຽງຜາໄທ. ຕໍ່ໄປເຮົາຈະມາໂຮມເນາະ ການໂຮມເຂົ້າມານີ້ຄືນເນາະ ເຂົ້າມາດັດແກ້ ເພີ່ມຊຸດຄຳຮ້ອງໂຮມນີ້ເນາະ ເພີ່ມບຸກຄົນໃນຄຳຮ້ອງ ຕົວຢ່າງນາງພຽງຜາໄທ ພຽງຜາໄທ ກິ່ງແກ້ວ ກິ່ງແກ້ວເນາະ. ເຂົ້າມາທີ່ນີ້ເນາະ ເຂົ້າມາເພີ່ມຄຳຮ້ອງນີ້ເນາະ ຕອນດິນທີ່ເຮົາຈະໂຮມເນາະ ມີຕອນດິນທີ 16 ເນາະ ພຽງຜາໄທ ກິ່ງແກ້ວ ແລະ ຕອນດິນທີ 17 ຫົວໜ້າເນາະ ພຽງຜາໄທເນາະ. ຈາກນັ້ນເຂົ້າມາທີ່ຄຳຮ້ອງເນາະ ມາທີ່ການປ່ຽນແປງການສຳຫຼວດເນາະ ແລ້ວເຂົ້າມາທີ່ການໂຮມຕອນດິນເຂົ້າກັນເນາະ ເຂົ້າມາທີ່ຄຳຮ້ອງສຳເລັດເນາະ ຈົບການດັດແກ້. ຈາກນັ້ນເຮົາກັອບເອົາຊຸດຄຳຮ້ອງເນາະ ເພື່ອໄປລົງໃນໂປຣແກຣມຄິວ ເປີດແກນຄິວຂຶ້ນມາ. ຫຼັງຈາກໄດ້ໜ້ານີ້ແລ້ວເນາະ ກໍກົດນິວໃໝ່ເລີຍກໍໄດ້ເນາະ. ຈາກນັ້ນເຂົ້າມາທີ່ລັອກອິນເນາະ ແລ້ວເຂົ້າມາທີ່ຮູບສີ່ຫຼ່ຽມນີ້ເນາະ ມາວາງຊຸດຄຳຮ້ອງເຮົາລົງໃສ່ຄົ້ນຫາເນາະ ເລືອກເອົາຊຸດຄຳຮ້ອງເຮົາໂຫຼດອອກມາເນາະ ຈະໄດ້ສອງຕອນ. ຕໍ່ໄປກໍມີແຕ່ເຂົ້າມານີ້ເນາະ ເຂົ້າມາເອດິດ ແລ້ວກໍເຂົ້າທີ່ເຊເລັກຕອນດິນເນາະ ເຂົ້າທີ່ເມີດເນາະ ຖືວ່າໂອເຄເນາະ. ຖືວ່າດິນຕອນດັ່ງກ່າວກໍຖືວ່າມັນຈະໂຮມໄປຮຽບຮ້ອຍແລ້ວເນາະ. ເຮົາມາພຽງແຕ່ໃສ່ເລກຕອນດິນໃໝ່ເນາະ. ຕົວຢ່າງເຮົາໃສ່ ຕ້ອງໄດ້ເບິ່ງໃນແຜນທີ່ຕອນດິນເຮົາກ່ອນລະອຽດເນາະ ກ່ອນເຮົາຈະໃສ່ເລກຕອນດິນ ຕ້ອງໃສ່ເລກສຸດທ້າຍຂອງແຜນເນາະ. ຕົວຢ່າງກໍຄືເລກ 100 ເນາະ. ກົດໂອເຄເນາະ ເຊບ ຢຸດການດັດແກ້ເນາະ. ຈາກນັ້ນເຮົາກໍສົ່ງກັບເຂົ້າໄປໃນລະບົບລາວເລກຄືນເນາະ. ເຂົ້າທີ່ຕອນນີ້ເນາະ ເຂົ້າທີ່ພັງລະລາຍ ເຂົ້າວັດແທກເນາະ ໃສ່ຊື່ຜູ້ວັດແທກ ກົດພັງລະລາຍເຂົ້າໄປເນາະ ມັນຈະເຂົ້າໄປແລ້ວເນາະ. ຈາກນັ້ນມາທີ່ນີ້ເນາະ ປິດອອກເນາະ ຕ້ອງບໍ່ໄດ້ໃສ່ແລ້ວ. ຈາກນັ້ນເຂົ້າມາທີ່ຕົວນີ້ເນາະ ເຂົ້າມາທີ່ການປ່ຽນແປງ ເຂົ້າທີ່ດັດແກ້ ເຮົາຈະມາປິດແອັບນີ້ເນາະ. ເຂົ້າມາທີ່ຊຸດຄຳຮ້ອງຕົວນີ້ເນາະ ທີ່ເຮົາຈະມາປິດ ມີການປ່ຽນແປງເນາະ ແມ່ນເນາະ ແລ້ວປິດ ແມ່ນເນາະ. ສັງເກດເບິ່ງເນາະ ຈະເປັນສີຂຽວເນາະ ເປັນສີຟ້າເນາະ ເປັນສີຟ້າເຮົາຕ້ອງໄດ້ປິດແອັບເນາະ ແລ້ວກໍຈົບການດັດແກ້ ແຍກ ກົດເບິ່ງຄືນເນາະ ອັນນີ້ເປັນສີນີ້ເກົ່າເນາະ ດັດແກ້ຄືນ ແລ້ວກໍປິດການດັດແກ້ ຈົບການດັດແກ້ເນາະ. ຕໍ່ໄປເຮົາກໍມາເຂົ້າທີ່ໂຮມເນາະ ເຂົ້າມາທີ່ຂໍ້ມູນຂ່າວສານ. ຫຼັງຈາກເຮົາໂຮມແລ້ວ ເຮົາຊິໃຫ້ເປັນຊື່ຜູ້ໃດກໍຕາມນີ້ເນາະ. ເຂົ້າມາເພີ່ມເນາະ ເຂົ້າທີ່ໄມ້ບວກ ເພີ່ມຊຸດຄຳຮ້ອງມາອີກອັນໜຶ່ງເນາະ. ເຮົາຈະໂອນໃຫ້ໃຜຕົວໃດເນາະ ດິນທີ່ເຮົາຈະໂອນ ດິນເລກທີ່ຕົວໃດ ຄືເຮົາ ທີ 100 ເນາະ ຢ່າງ 3 ໝູ່ 1 ນີ້ ຄົ້ນຫາ ເອົາມາສອງຊື່ລົງມາເລີຍເນາະ. ຈາກນັ້ນເຂົ້າທີ່ຄຳຮ້ອງ ມາເລືອກການຈົດທະບຽນປ່ຽນແປງສິດເນາະ. ຕົວນີ້ກໍມາເລືອກການຈົດທະບຽນໂຮມຕອນດິນ ໃສ່ຕາມເຂົ້າໄປເນາະ ໃສ່ເຂົ້າໄປຕາມນີ້ເນາະ. ຈາກນັ້ນກໍເຂົ້າມາທີ່ຈົບການດັດແກ້ ຖືວ່າສຳເລັດທາງການດັດແກ້ເນາະ. ຈາກນັ້ນເຂົ້າມາທີ່ໂຮມຄືນເນາະ ເຂົ້າມາທີ່ການປ່ຽນແປງສິດ ເຂົ້າທີ່ດັດແກ້ເນາະ ເຂົ້າມາທີ່ຊຸດຄຳຮ້ອງຕົວນີ້ເນາະ. ຂອງຕົວນີ້ມັນຈະເປັນຊື່ນາງພຽງພະໄທຄືເກົ່າເນາະ. ຈາກນັ້ນເຮົາມາໂອນເປັນຜູ້ໃໝ່ເນາະ ຄືພຽງພະໄທຄືເກົ່າເນາະ ຕິກໃສ່ແລ້ວກໍເພີ່ມເນາະ. ສ່ວນຜູ້ເກົ່າເຮົາຈະຖືກປິດເນາະ ປິດອອກເນາະ. ຈາກນັ້ນເຂົ້າມາທີ່ການຍຶດການປ່ຽນແປງເນາະ ສຳເລັດການຈົດທະບຽນທີ່ດິນ ຢືນຢັນ ແມ່ນເນາະ ກົດແລ້ວ ຈົບການດັດແກ້. ເບິ່ງຄືນເນາະ ຍັງບໍ່ທັນນີ້ກໍປິດໂດຍແອັບພລິເຄຊັນເນາະ ຈົບການດັດແກ້ ແຍກ ຖືວ່າສຳເລັດເນາະ. ດຽວເຮົາມາເບິ່ງຕອນດິນທີ່ຂອງເຮົານີ້ 16 17 ເນາະ ມັນຈະຫາຍເນາະ. ມາເບິ່ງເນາະ 15 ບໍ່ມີເນາະ 16 17 ບໍ່ມີ ມັນຈະມີຕອນດິນທີ 100 ເລີຍເນາະ ທີ 100 ອອກຊື່ນາງພຽງພະໄທ. ເຮົາກໍໄປດັດແກ້ຂໍ້ມູນເຈົ້າຂອງດິນຕ່າງໆ ມີການປ່ຽນແປງໃໝ່ ກໍອອກຄັ້ງທີໜຶ່ງໃໝ່ໃສ່ໃໝ່ເນາະ. ຖືວ່າສຳເລັດໃນການໂຮມຕອນດິນເນາະ.